ພີ່ນ້ອງ ມື້ນີ້ເຮົາມາເບິ່ງເລົ້າເຂົ້າ. ມາ ພີ່ຕຸກມາ ສາທະຍາຍໃຫ້ອັນນີ້ໃໝ່. ສະບາຍດີ. ມື້ກີ້ນີ້ລືມກົດແມ່ນບໍ່? ແມ່ນ. ດຽວມື້ນີ້ເນາະ ຊິເປັນໄກນຳທ່ຽວໃຫ້ນ້ອງຮັນນີ ສີວິໄລ ມາທ່ຽວຊົມວິຖີຊີວິດ ແລ້ວກໍມາເບິ່ງເລົ້າເຂົ້າ ຫຼືວ່າຍຸງເຂົ້າແບບໂບລານດັ້ງເດີມ ເຊິ່ງວ່າເພິ່ນປະຍຸກສະໄໝເກົ່າປະສົມກັບສະໄໝໃໝ່ ກໍຄືນີ້ແຫຼະ ເອົາລູກລະເບີດແຕ່ສະໄໝສົງຄາມມາເຮັດເປັນເສົາເລົ້າເຂົ້າເນາະ ເຊິ່ງວ່າເຮົາສາມາດເບິ່ງໄດ້ໃນແຖບຊົນນະບົດທີ່ວ່າມີຮ່ອງຮອຍປະຫວັດສາດ ຫຼືວ່າສົງຄາມໃນສະໄໝກ່ອນ. ດຽວພາ ໄປເບິ່ງຄ່ະ. ໂອ້ຍ ວ່າທີ່ຢູທູບເບີລືມກົດ. ມາທາງນີ້ ນີ້ ໄປເບິ່ງ ພາມາເບິ່ງເລົ້າເຂົ້າເອກະລັກຂອງເຂົາເຈົ້ານີ້ແຫຼະ. ຈະມີຕົວນີ້ ດຽວພາມາເບິ່ງຕົວນີ້ນະ. ອັນນີ້ມາເບິ່ງຕົວນີ້ ຕົວນີ້ມັນຊິເດັ່ນຢູ່. ນີ້ ເລົ້າເຂົ້າ ຫຼືວ່າຍຸງເຂົ້າ ແບບດັ້ງເດີມໂບລານ ໂບລານເລີຍນີ້ເນາະ. ໃນລູກລະເບີດນີ້ຈະມີຢູ່ສາມລູກ ສາມລູກກໍຄື ແກະກະບິ້ງອອກນີ້ ເບື້ອງອອກກໍຈະໄດ້ຢູ່ ເປັນຢູ່ຫົກປ່ຽງເນາະ ຫົກປ່ຽງ ຫົກປ່ຽງ ຫົກເຊັນ. ໃນລູກລະເບີດນີ້ກະໃນນີ້ແຫຼະ ມັນຈະມີລູກບິມບອມ ໃນສະໄໝກ່ອນເຂົາເຈົ້າຈະໃສ່ຕາມລັອກ ລັອກ ລັອກນີ້ແຫຼະ. ເວລາໂຍນລົງນີ້ ເຫັນບໍ່ນີ້ ມັນຈະຫຼຸດງ່າຍ ລົງເຖິງພື້ນດິນ ມັນກໍຈະ ບາງເທື່ອກໍບໍ່ເຖິງພື້ນ ມັນກໍຈະແຍກອອກຈາກກັນ ລູກລະເບີດມັນກໍຈະກະຈາຍເລີຍ. ອັນນີ້ພິດພາຍຂອງສົງຄາມນີ້ຖືວ່າບໍ່ຢາກບັນລະຍາຍເນາະ ແຕ່ວ່າເພິ່ນໄດ້ເອົາປະຍຸກເອົາອາວຸດຈາກສົງຄາມນີ້ມານຳໃຊ້ໃຫ້ເກີດປະໂຫຍດ ກໍຄືມາຣີໄຊເຄິນໃໝ່ ເຮັດໃຫ້ເປັນເສົາເລົ້າເຂົ້າ ເສົາເຮືອນ ເສົາຊານ ຫຼືວ່າເອົາໄປເຮັດ ເຂົາເອີ້ນວ່າໄປຮ່າງປູກຜັກກໍໄດ້. ຈ້ະ ອັນນີ້ນະ ອໍ ເໝືອນທີ່ເຮົາເຫັນມື້ວານນີ້ເນາະ. ແມ່ນແຫຼະ ໂຕນີ້ຫັ້ນນະ. ນີ້ມັນຈະຍາວນານ ກຸ້ມຮອດເຊັ່ນລູກເຊັ່ນຫຼານ ເພື່ອຮອດລູກຮອດຫຼານ ເຮົາກໍສາມາດບອກໄດ້ວ່າ ເອີ ອັນນີ້ມັນແມ່ນຫຍັງ ບອກລູກບອກຫຼານເລົ່າຕໍ່ໆກັນມາຈາກລຸ້ນສູ່ລຸ້ນ. ອັນນີ້ຄືເລົ້າເຂົ້າພີ່ນ້ອງເນາະ ເລົ້າເຂົ້າຂອງຊາວບ້ານຊົນເຜົ່າຕາໂອ້ຍ ທາງບ້ານປະແນະ ເມືອງນອງ ແຂວງສະຫວັນນະເຂດ. ຂຶ້ນໄປນີ້ເປັນເມືອງນອງເດ້ ແຕ່ເປັນຊົນເຜົ່າຕາໂອ້ຍ. ນີ້ ອັນນີ້ຄືເອກະລັກເນາະ ເຮົາບໍ່ກ້າຈັບ ເພາະວ່າເຮົາບໍ່ຮູ້ວ່າກົດຂອງເພິ່ນມີຫຍັງແດ່ ເຮົາພາມາສຶກສາຊື່ໆ. ກໍຄືເລົ້າເຂົ້າເນາະ ຖ້າເວລາເຂົາເຈົ້າໄປຮູດເຂົ້າໃນໄຮ່ນັ້ນ ຜືນກວ້າງສ່ຳໃດກໍຕາມ ໃນກົກສຸດທ້າຍ ຫຼືວ່າກໍສຸດທ້າຍ ກ່ອນຈະເອົາເຂົ້າໝົດ ມັນຈະມີກົກໜຶ່ງ ແລ້ວເຂົາເຈົ້າຈະຮູດເອົາ ແລ້ວເຂົາເຈົ້າຈະເອີ້ນຂວັນມາ ຄວາມໝາຍຄື ເອີ ມາເດີ ເຂົ້າເອີຍ ຂວັນເອີຍ ນ້ຳເອີຍ ອັນນີ້ມັນແລ້ວເດີ ເມືອເຮືອນ ເມືອຊານ ເມືອເຍົາ ເມືອເຮືອນ ເມືອຫາເລົ້າຫາເຍຍເນາະ ເຂົ້າຢູ່ໃສກໍໃຫ້ມາມື້ນັ້ນ ແລ້ວກໍດຶງປຸດເອົາກໍນີ້ ແລ້ວກໍມາຜູກໄວ້ຄືຈັ່ງຊີ້. ຈ້ະ. ຢູ່ເທິງເລົ້ານີ້ ເບິດ ຫຼາຍໆກະຕູບກໍຊິມີເບິດຊຸອັນ ຄ້າຍໆກັນ ຄືກັນໝົດເລີຍ. ຫຼາຍໆກະຕູບກໍຈະເປັນຈັ່ງຊີ້ໝົດ ແຕ່ວ່າມັນເປັນຈຸດເດັ່ນກໍນີ້ແຫຼະ ກໍຈະມີເສົາຈັ່ງຊີ້ແຫຼະ. ແລ້ວກໍສິ່ງທີ່ແປກຫູແປກຕານັ້ນກໍຄື ຊົນເຜົ່າຕາໂອ້ຍນີ້ ເຂົາເຈົ້າຈະເຮັດເລົ້າເຂົ້ານີ້ຕິດໆກັນຄືຈັ່ງຊີ້. ສາເຫດທີ່ເຂົາເຈົ້າເຮັດຕິດກັນນັ້ນກໍຄື ຕາມຄວາມເຊື່ອຂອງຊົນເຜົ່າຂອງເຂົາເຈົ້າທີ່ສືບສານ ຫຼືວ່າສືບຕໍ່ກັນມາຈົນເຖິງປັດຈຸບັນນັ້ນກໍຄື ເພິ່ນຢ້ານເນາະ ເດັກນ້ອຍ ຢ້ານຜູ້ເຖົ້າຜູ້ແກ່ ຫຼືວ່າຄົນທີ່ວ່າເມົາອີ່ຫຍັງຕ່າງໆນັ້ນ ເວົ້າຂໍອະນຸຍາດນຳເນາະ ມາຂີ້ມາຍ່ຽວມາຖ່າຍໃສ່ສິ່ງ ສ້າງສິ່ງເປິເປື້ອນເນາະ ຫຼືວ່າມາເຂ່ຍຂີ້ກົກຢາໃສ່ ແລ້ວເຮັດໃຫ້ໄຟໄໝ້ເລົ້າເຂົ້າເນາະ ອີ່ຫຍັງຕ່າງໆນັ້ນ ເພິ່ນເລີຍມາປຸກຢູ່ເຂດທາງນອກຂອງບ້ານຄືຈັ່ງຊີ້ ເພື່ອຮັກສາຄວາມສະອາດ. ຈ້ະ. ຫຼືວ່າເພິ່ນເຄົາລົບຜີຂວັນເຂົ້າ ເພິ່ນຍໍສູງ ຫຼືວ່າຍົກສູງສຸດກໍຄືຜີຂວັນເຂົ້າເພິ່ນນີ້. ຈ້ະ. ໃນແຕ່ລະປີເພິ່ນຈະມີງານ ຫຼັງຈາກທີ່ເພິ່ນເກັບກ່ຽວຜົນຜະລິດແລ້ວ ເພິ່ນຈະເຮັດບຸນກິນງະ ຫຼືວ່າພາສາບ້ານເຮົາເອີ້ນວ່າບຸນກິນເຂົ້າໃໝ່. ຈ້ະ. ບຸນກິນເຂົ້າໃໝ່ ຫຼືວ່າບຸນສະຫຼອງຜົນສຳເລັດ ຜົນລະປູກຂອງຊາວບ້ານເນາະ. ອັນນີ້ກໍຄືຂໍ້ມູນຄ່າວໆທີ່ບ່າວຕຸກມານຳສະເໜີໃຫ້ກັບ FC ຂອງນ້ອງຮັນນີເພິ່ນ. ນີ້ແຫຼະ ກໍຊິມີປະມານນີ້ຫັ້ນແຫຼະ. ນີ້ ໃຜກໍສາມາດ ທີ່ບໍ່ເຄີຍເຫັນກໍສາມາດເຂົ້າມາເບິ່ງມາຫຍັງໄດ້. ແຕ່ວ່າອັນນີ້ເນາະ ເພິ່ນ ຜູ້ໃດຫາໄດ້ກໍໄດ້ເອົາມາເຮັດເສົາເນາະ. ແມ່ນລະ ຜູ້ໃດຫາໄດ້ກໍໄດ້ເອົາມາເຮັດເສົາ. ຈ້ະ. ອັນນີ້ຮູ້ບໍ່ ປ້ອງກັນອີ່ຫຍັງນີ້? ບໍ່. ປ້ອງກັນໜູຂຶ້ນ. ອໍ ຢ້ານໜູມັນຂຶ້ນນີ້ລະ. ອໍ ມັນກໍຊິຕຳອັນນີ້ເນາະ. ແມ່ນລະ ມັນກໍຕຳອັນນີ້ ມັນກໍຂຶ້ນບໍ່ໄດ້ ແລ້ວມັນຊິຈັບ ຈັກຊິຈັບຕົວໃດ. ນີ້ແຫຼະສາເຫດທີ່ເພິ່ນເອົາໃສ່ນີ້. ແຕ່ຕົວນີ້ນີ້ບໍ່ໄດ້ນະ ຕັ້ງໄວ້ຊື່ໆເດ້ແຫຼະ. ບໍ່ມີເສົາຕໍ່. ໂອ້ ນີ້ເບິ່ງອ້າຍຍໍກໍໄດ້. ໂອ້ຍ ອັນນີ້ອ້າຍທົດສອບຊື່ໆ ມັນໜັກ. ມີເຂົ້າ ມີເຂົ້າ. ມັນມີເຂົ້າ. ນີ້ໆ ນີ້ ຍໍກໍເຄື່ອນໄດ້ຢູ່ຕົວນີ້ ແຕ່ວ່າຮັບປະກັນ ເພາະວ່າເຂົາເຈົ້າເຮັດມາລຸ້ນສູ່ລຸ້ນ ລົມພາຍຸອີ່ຫຍັງມາບໍ່ມີໄປ. ຄ່ະ. ບໍ່ມີປິວຢູ່ນີ້ເນາະ ມີຢ່າງດຽວກໍຄືເຂົ້າໝົດ. ໄດ້ທັງຄວາມຮູ້ຄ່ະ ທັງໄດ້ເຫັນ. ແມ່ນລະ ໄປ ຍ່າງໄປຍ່າງມາເຮັດນີ້ລະເຮົາກໍ ບາງຄົນບໍ່ມີເຂົາເຈົ້າເອົາໄມ້ແກ່ນລ່ອນ. ແຕ່ວ່າຖ້າຜູ້ໃດມີນາມີເຂົ້າກໍໄດ້ຕ້ອງເຮັດກະຕູບເລົ້າເຂົ້າໃສ່. ຈັ່ງຊີ້ເຄີຍເຫັນບໍ່? ບໍ່ຈ້ະ. ນີ້ ອັນນີ້ກໍຄືແບບເຂົາເຈົ້າ ຕັ້ງໃສ່ກ້ອນຫີນ ບໍ່ວ່າແຕ່ເລົ້າເດ້. ອໍ ຕັ້ງຊື່ໆ ຕັ້ງໃສ່ເລີຍ. ສາເຫດທີ່ເຂົາເຈົ້າຕັ້ງນີ້ກໍຄືບໍ່ຢາກຝັງດິນ ຢ້ານເສົາມັນກຸດ ເພາະວ່າປວກກິນໄລຍະຫຼາຍຟ້າຫຼາຍປີໄປ ແລ້ວກໍເຮັດໃຫ້ເສົານີ້ມັນກຸດເນາະ ແລ້ວເຂົາເຈົ້າເລີຍຫາກ້ອນຫີນນີ້ມາຕັ້ງ ໂຍນເທົ່າລະຄູ່ນີ້ຂຶ້ນ. ນີ້ລະ ອັນນີ້ກໍແບບໃໝ່ ແປກໃໝ່ຢູ່ເດ້. ຖ້າມີໂອກາດເວລາຊິພາໄປໝູ່ບ້ານລຶກລັບ ບ່ອນທີ່ວ່າເຂົາເຈົ້າໃຊ້ກ້ອນຫີນຕັ້ງຢູ່ເຮືອນນີ້ແບບນີ້ເລີຍ. ແລະໝົດບ້ານນີ້ ຊາວບ້ານຈະພາກັນໄປກິນນ້ຳຢູ່ພຸ້ນ. ໂອ້ ນີ້ບ່ອນນີ້ ບ່ອນນີ້ ບ່ອນນີ້ ໄປຕັກມາ. ນີ້ ອັນນີ້ກໍແມ່ນແລ້ວ. ໄກບໍ່ພີ່ຕຸກ? ຮະ? ໄປເອົານ້ຳນີ້ໄກບໍ່? ເຫັນບໍ່ ບ່ອນປ້າຍທາງໂຄ້ງນະ? ປ້າຍທາງໂຄ້ງນັ້ນແຫຼະ ມັນລົງໄປທາງດ້ານລຸ່ມ ມັນຈະມີນ້ຳ ມັນຈະໄຫຼອອກຈາກຮູນ້ອຍໆອັນໜຶ່ງ ແລ້ວເຂົາເຈົ້າເອົາທໍ່ໄປສຸບໃສ່ຢູ່ທາງໃນນັ້ນແຫຼະ. ເບິ່ງບັນຍາກາດບ້ານເພິ່ນ. ອ້າວ ໂອເຄຄ່ະພີ່ນ້ອງຄ່ະ ນີ້ຄືວິຖີຊີວິດ ແລະກະປະເພນີຂອງພີ່ນ້ອງ. ແລະເຂົາເຈົ້າບໍ່ໃຫ້ປຸກເລົ້າເຂົ້ານີ້ໃກ້ເຮືອນໃກ້ຊານ ຢ້ານວ່າເດັກນ້ອຍ